ອັນນີ້ເດີ ພໍ່ເຖົ້າມາຖ່າຍກ້ອງວິດີໂອ ເອົາຮູບພາບ ຖືວ່າມື້ນີ້ນະ ມື້ສັນວັນດີ ຢູ່ເຂດ 60 ຢູ່ເຮືອນເຖົ້າຄຳເນາະ. ຈັ່ງຊັ້ນເອົາຮູບພາບເພື່ອເປັນສິລິມົງຄຸນໃນອະນາຄົດຕໍ່ໄປ. ສາວນາງນ້ອຍເຮົາ ໂອ້ຍ ນີ້ນາງນ້ອຍເຮົານະເນາະ ໂອ້ຍ ນ້ອຍໆ. ເບິ່ງນະ ໂດຍ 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 ມາ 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 ເຫຼືອແລ້ວຖ່າຍຮູບ ອັນນີ້ຮູບ ລົດຈອກ ລົດຈັກ ລົດໃຫຍ່ເນາະ. ໂອ້ ບໍ່ໄຫວ ໄຫວ ມັນລະ ຊາຍຖາວອນ ໂອ້ ຊາຍຖາວອນກໍມີ ເອົາ ຜູ້ເຮັດສົມ ໝາກຫອກໝາກຫຸ່ງກໍມີເນາະ. ໂອ້ ຄັກໆໆ ຊົງຊິແຊບເວີຍ. ອັນນີ້ກໍລູກໆຫຼານໆ ນ້ອຍໆໃຫຍ່ໆ. ໂອ້ ບ່ອນເຮັດກິນເຮັດຢາກຄັກເວີຍ. ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ ມີໜໍ່ໄມ້ໜໍ່ຕອກໃນເຂດ 60 ເຮົາ ມີແຕ່ຄວາມອຸດົມສົມບູນເນາະ. ນີ້ອ່າງນອກອ່າງນ້ຳກໍມີປົກກະຕິ. ເຂດ 60 ເຮົາມີແຕ່ວ່າຄວາມຈະເລີນເວີຍ. ຊົງຊິຮັ່ງມີດີໄດ້. ສົດໆຫັ້ນເດີ ຫັ້ນໜໍ່ໄມ້ສົດໆຫັ້ນ. ໂອ້ຍ ມ່ວນໆໆ ເຂດ 60 ເຮົາ. ທອງຄຳ ຊຳແມ່ຊຳຜົມ ບໍ່ມີໜໍ່ໄມ້ໜໍ່ຕອກນະ. ນີ້ແຫຼະເຂົາເອີ້ນວ່າໜໍ່ໄມ້ສົດໆ ໂຕນີ້ ນີ້ໆໆ ສົດໆແທ້ໆນະ. ໂອ້ ຄັກໆ ສະບາຍດີ. ໂອ້ ມ່ວນໆ ເຂດ 60 ເຮົາ ມີແຕ່ຄວາມສຸກຄວາມຈະເລີນເດີເວີຍ. ນີ້ບ່ອນຊຸມນຸມຂອງລູກໆຫຼານໆ ມີຂອງກິນຂອງຢາກຢ່າງ ມີຫຼວງຫຼາຍເນາະ ມີຫຼາຍສິ່ງຫຼາຍຢ່າງ. ນີ້ລະເຂົາເອີ້ນວ່າ 60 ຖືວ່າມື້ນີ້ນີ້ແມ່ນມື້ສັນວັນດີ ຫຼິ້ນປີໃໝ່ຢູ່ໃນຂອບເຂດເຮືອນເຖົ້າຄຳ. ມີແຕ່ອາຍຸໝັ້ນຂວັນຍືນ ລູກຫຼານເອີຍ. ຕໍ່ໄປມີແຕ່ວ່າພວກເຮົາມີແຕ່ໃຫ້ມີຄວາມສາມັກຄີຢ່າງໜັກແໜ້ນ ທຸກສິ່ງທຸກຢ່າງ ບໍ່ຕີນ້ອຍຕີໃຫຍ່ ໃຫ້ມີຄວາມສາມັກຄີຮັກແພງກັນພວກເຮົາ.